ໄປກິນມາ ມັນຟອງຂຶ້ນ ມັນໃຫຍ່ ມັນກິນບໍ່ໄດ້ ມັນຊິກິນຫົວມັນແລ້ວ. ຕອນນີ້ງູບໍ່ຍອມປ່ອຍ. ບໍ່ຍອມປ່ອຍ ຖ້າປ່ອຍຈິດໃຈ ຫຼືວ່າຈັ່ງໃດນີ້ນະ? ດິ ອຸ້ຍ ມັນເຍອະເລີຍ. ອັນນີ້ດາວມອງໃຫຍ່ກວ່ານີ້ເນາະ. ໂອ້ ຂາດ ໂອ້ ຂາດເຂົ້າໄປເລີຍເດ້ຫັ້ນນະ. ໂອ້ ກັດເຂົ້າໄປໃນນະ ເຂົ້າໄປໃນນັ້ນ ຢາງອອກ ເບັ່ງຢາງໃສ່ເດ້. ປາກ ເອີ ງູກັດຂຶ້ນເຂົ້າໄປໃນ ຄັນພາກກິນງູ ຄັນພາກກິນງູ. ງູເຂົ້າໄປໃນປາກ ງູເຂົ້າໄປໃນເອິກເຮົາຫັ້ນນະ ເອິກ ຢູ່ໃນງູຫາຍໃຈບໍ່ໄດ້ກໍຕາຍ ເດ້ ເຫັນບໍ່? ຫົວຫຼຸດເຂົ້າໄປແລ້ວໄດ໋ຫັ້ນນະ. ຍັງ ຍັງຫວາ? ຄາບ ມັນຄາບຄ້າງລົງ ມັນຄາບ. ໂອ້. ລູກສາວ ທັນໄດ້ເສຍຊີວິດ ກິນແລ້ວຜົມກໍສັ່ນ ແຕ່ວ່າຫັ້ນກິນບໍ່ໄດ້. ໂອ້ຍ ມັນລະມ່ອນເຂົ້າໃນທ້ອງນັ້ນລະບໍ່? ນີ້ມາຖ່າຍທາງໜ້າພີ້ລະ ບໍ່ຕ້ອງເຂົ້າດອກ. ປາກມືແລ້ວ ນີ້ ຕົວນີ້ ຕົວນີ້ ອ່ານ ຕົວນີ້ ອ່ານ. ຢູ່ຫັ້ນ ແລ້ວບັດນີ້ກົບຫັ້ນວ່ານາງນັ້ນລົງມາບໍ່ບວກແຮດເນາະ. ຕົວເຕົ່າຢູ່ໃສ? ເບິ່ງໝ່ອງ ແກ້ງ ທາງມັນຊະ. ແຕ່ວ່າຄັນຂາດໄດ້ເຈັບ ເອີ ປາກນີ້ມັນຂາດເລີຍ. ເອົາ ງູຄືຕາຍປານນີ້ນະ? ງູຕາຍ ງູຕາຍເດ້ຫັ້ນ ມັນຫາຍໃຈ. ກັບຄັນຄາກມາເບິ່ງເລກຢູ່ທ້ອງຄັນຄາກ ແທ້ຕົວມັນມີໄດ້ແທ້ຕົວ. ງູຕາຍ ງູຕາຍ ງູຕາຍ. ແລ້ວກໍຈັບຄັນຄາກ ຄັນຄາກມີຕົວເລກຢູ່ກ້ອງ. ເຕົ່າມັນມາໄດ້ຈັ່ງໃດນີ້ນະ? ໂອ້ ເຕົ່າມັນຂຶ້ນຈາກນ້ຳຂອງ. ເມື່ອກີ້ອາຈານມາຢູ່ນີ້ກ່ອນແນ່ ແຕ່ຂ້ອຍຄົນເຊີ. ເອີ ເອົາ ຕົວເຕົ່າ ຕົວຄັນຄາກກິນງູ ເຕົ່າງອຍ. ເອົາ ເຕົ່າຍັງມີຊີວິດຢູ່ໄດ໋ນີ້ນະ. ເອົາ ເຕົ່າແທ້ໄດ໋ນີ້ນະ. ເອີ ຕາລັອກແລັກລັອກແລັກຢູ່. ເອີ ໂອ້ ເພິ່ນມາປ່ອຍແລ້ວ ເພິ່ນ ມັນນ້ຳຫຼາຍແລ້ວ ເພິ່ນ ມັນຂຶ້ນມານີ້ຕິ. ເອີ ນີ້ຕາລັອກແລັກລັອກແລັກລັອກແລັກ. ແປກໆເນາະ ຄັນຄາກກິນງູ ເຕົ່າງອຍພະຍານາກ. ເອີ ນີ້ມັນຕາລັອກແລັກລັອກແລັກ ແມ່ອອກສັງເກດຕາມັນແລ້ວໄໝ? ລັອກແລັກລັອກແລັກລັອກແລັກຢູ່ນັ້ນນະ. ມັນມາໄດ້ຈັ່ງໃດລະບາດນີ້ນະ? ມັນຂຶ້ນມາໄດ້ຈັ່ງໃດ? ນ້ຳບັກແຮງໆເລີຍ. ຄົນເອົາມາໄວ້ບໍ່ແມ່ນຕິ? ຄົນຊິອອກໄປໄດ້ຮອດຂະໜາດນັ້ນ. ເອີ ລະວັງເດີ ຢ້ານເດີ ແມ່ອອກເດີ. ເບິ່ງນ້ຳວິດບັກແຮງໆຫັ້ນ. ລົງນີ້ປະມານເປັນ 20 ແມັດພຸ້ນໄດ໋ນີ້ນະ. ເນາະ ນ້ຳມັນຂຶ້ນນີ້ແມ່ນແຫຼະຕອນນັ້ນ. ເອີ ນີ້ເນາະ ນີ້ຂ້ອຍຢືນຢູ່ກີ້ບໍ່ມີ ເຫັນບໍ່? ນີ້ຂຶ້ນແລ້ວເດ້. ແມ່ນ ອູ້ ນ້ຳຂຶ້ນໄວຂະໜາດ ເປັນຕາຢ້ານເລີຍ. ຈັກໜ້ອຍກໍວິດເຕົ່າແລ້ວບາດນີ້. ນ້ຳມັນຂະຫຍັບຂຶ້ນມາອີກ. ບໍ່ໄດ້ຕາຍ ກະເຕົ່າຂອງແທ້ນີ້ ດອກແລັກດອກແລັກຢູ່ນີ້. ເອີ ຂອງແທ້. ງູເມື່ອກີ້ນີ້ຕາຍແລ້ວແມ່ນບໍ່? ບໍ່ ເອົາ ງູກໍບໍ່ຕາຍ. ງູກໍບໍ່ຕາຍ. ອໍ ຍອມກັນເອງ. ງູບໍ່ເໜັງບໍ່ຕີງແລ້ວນີ້ ອັນພະຍານາກ ຕີງເດ້. ເຈົ້າກັບອັນເຈົ້າພະຍາຄັງຄົກ. ເອີ ສູ້ກັນເມື່ອກີ້ນີ້ ບໍ່ທຳມະດາ. ຜູ້ໃດຍອມຜູ້ໃດພໍກັນເລີຍ ອຳນາດພໍກັນ. ເຈັບທັງສອງຝ່າຍເດ້. ໂອ້ຍ ພະຍາເຕົ່າມາເປັນພະຍານເມື່ອກີ້. ເພາະວ່ານັ້ນສູ້ກັນຢູ່ພຸ້ນເດ້ ພະຍາເຕົ່າເລີຍຂຶ້ນມາເບິ່ງ.